ນີ້ວ່າອອກຕົນຍາດໂຍມໃສ່ຊອງ 50 ພັນ ບໍ່ຄຸ້ມຄ່າ ບໍ່ຄືບໍ່ຄວນຫັ້ນນະ. ຄັນໃສ່ 4 ແສນລະເພິ່ນຍ້ອງແທ້ຍ້ອງວ່າຫັ້ນນະ. ໃຫ້ຄູບາມື່ນຕາແດ່ເດີ ວ່າຄົນລາວນີ້ມີທັງຄົນທຸກຄົນລວຍ, ຄົນລວຍເຂົາກໍໃສ່ຫຼາຍ, ຄົນຫາເຊົ້າກິນຄ່ຳເຂົາກໍບໍ່ມີເງິນໃສ່. ຖືກບາງຄອບຄົວເຂົາທຸກຍາກເນາະ ພໍ່ແມ່ເຂົາຕາຍຊີ້ ຊິໄປນິມົນພະມາກໍຄຶດຍາກແຫຼະ. ເກົ້າອົງກໍໃສ່ຄົນລະ 4 ແສນ ເອົາເງິນໃສມາ? ໃຊ້ໜີ້ຄ່າໂລງຍັງບໍ່ພໍ ລໍຖ້າເງິນສະມາຄົມກໍຍັງບໍ່ໄດ້, ຄັນໄດ້ກໍ 2-3 ລ້ານກໍເທົ່ານັ້ນໜຶ່ງ ມັນຊິເອົາຫຍັງມາພໍ? ຂ້ອຍເຂົ້າໃຈຢູ່ເດ້ວ່າ ຢູ່ວັດຫັ້ນມີຄ່ານ້ຳຄ່າໄຟເນາະ ແຕ່ເງິນໃສ່ບາດເດ້ຊັ້ນ ເງິນອັນນະ ບຸນທອດກະຖິນ ອັນນັ້ນຜ້າປ່າມາເດ້ຊັ້ນ ເຈົ້າບໍ່ຄິດໄລ່ບໍ່? ຖ້າຫາກວ່າວັດເຈົ້າມັນບໍ່ມີກອງກະຖິນມາລົງເນາະ ບໍ່ມີຜ້າປ່າມາລົງ ກໍຂຶ້ນກັບເຈົ້າເອງ ປະຕິບັດໂຕໜ້າສັດທາບໍ່ ເປັນຕາມາລົງບໍ່ ເປັນຕາກົ້ມກາບບໍ່? ຄົນນະ ຄົນລາວນະ ເຂົາເບິ່ງອອກ ເຂົາບໍ່ໄດ້ໂງ່ເບິດທຸກຄົນ. ເບິ່ງວ່າເຈົ້ານະ ເປັນຕາເອົາກອງກະຖິນໄປລົງບໍ່? ຄັນເຈົ້າບວດເພື່ອຫວັງລວຍ ເຂົາກໍບໍ່ຢາກໄປລົງ ເຂົາບໍ່ຢາກກົ້ມກາບຊ້ຳ. ຄັນເຈົ້າຊິເອົາຜ້າເຫຼືອງມາຫາກິນນະ ຄັນເຈົ້າຊິຈຳແນກວ່າ ໂອ້ ໃສ່ 50 ພັນລະບໍ່ຄຸ້ມຄ່າ ເຈົ້າປະກາດເລີຍ ປະກາດ ປະກາດເຖິງເອົາຕົວຍາດໂຍມເດີ ຄັນໃສ່ 50 ພັນຄູບາບໍ່ໄປ ຄັນໃສ່ 4 ແສນຄູບາຍິ້ມເລີຍ. ເອົາຈັ່ງຊີ້ໂລດ ເຈົ້າແບ່ງຊົນຊັ້ນວັນນະໄປເລີຍ ເຈົ້າບໍ່ຕ້ອງມາຈົ່ມ. ຄົນລາວຈັດງານນະ ເຂົາຈັດງານ ເອົາເຮືອນນີ້ມີຄົນຕາຍປັບ ເຮືອນນັ້ນມີຄົນຕາຍປັບ ເຂົາບໍ່ໄດ້ເຮັດງານຜູ້ດຽວ ເຂົາຊ່ອຍກັນເບິດບ້ານເບິດເມືອງ. ຜູ້ບໍ່ມີລົດກໍຫາຜູ້ມີລົດຫັ້ນຊ່ວຍໄປມົນພະມາ. ຄັນພະມີລົດຢູ່ວັດຂີ່ມາເອງ ເຂົາກໍມີຫູມີຕາຢູ່ ເຂົາກໍເບິ່ງຢູ່ ນ້ຳມຸກນ້ຳມັນມັນໃກ້ໄກສ່ຳໃດ. ເຂົາເບິ່ງສົມມາພາຄວນຫັ້ນແຫຼະ. ເຂົາເຮັດຫຍັງເຮັດໃຫ້ເຖິງເນາະ ບໍ່ມີເງິນກໍຕິດໜີ້ມາເຮັດ. ເພາະສະນັ້ນແລ້ວນະ ໃສ່ໜ້ອຍໃສ່ຫຼາຍກໍຂຶ້ນກັບເຈົ້າເອງວ່າເຈົ້າຊິອອກມາເວົ້າເພື່ອຫຍັງ. ນ້ຳຂຸ່ນໄວ້ໃນ ນ້ຳໃສໄວ້ນອກແມ້ ຢ່າເຮັດນ້ຳກະຈອກອອກມາເວົ້າໃຫ້ຄົນດ່າແມ້ຄູບາ. ອາຈານ.